ກະຍ້ອນວ່າວຽກງານອາຊີບຂອງລິງນີ້ລະທຸກຄົນ ເຮັດໃຫ້ລິງນະຕອບຄຳຖາມຫຼາຍໆຄົນບໍ່ໄດ້ ກະເນື່ອງຈາກວ່າລິງນະຕັດຢາງເນາະຈ້າ ຍ່າງໄປຕອບໄປພິມໄປມັນກະບໍ່ໄດ້ເດ້. ພໍດີວ່າມີຫຼາຍໆຄົນຖາມວ່າລິງນະຢູ່ຈັງຫວັດໃດ ຫຼາຍມື້ແລ້ວແຫຼະທຸກຄົນເອີຍ ລິງກະເລີຍຫາຄອມເມັນລາວບໍ່ເຫັນ. ລາວຖາມວ່ານ້ອງລິງເປັນຄົນທາງໃດເນາະ ສຳນຽງສຽງເວົ້າຄືຈັ່ງຄົນສະກົນນະຄອນ. ລິງກະບອກໄປແລ້ວເນາະຈ້າວ່າເປັນຄົນລາວ ແລ້ວບັດນີ້ມີຄົນຖາມວ່າເປັນຄົນລາວແລ້ວເປັນຄົນແຂວງໃດ. ລິງນະເປັນຜູ້ສາວລາວກາງເດີຊຸເຈົ້າເດີ ເປັນຜູ້ສາວແຂວງຄຳມ່ວນເນາະຈ້າ. ຄຳມ່ວນກະຢູ່ຕົງຂ້າມກັບນະຄອນພະນົມ ແຕ່ບໍ່ໝັ້ນໃຈ ບໍ່ຮູ້ວ່າສະກົນນະຄອນນະຢູ່ຕົງຂ້າມກັບແຂວງໃດ. ຖ້າຜູ້ໃດຮູ້ກະບອກແດ່ເດີ. ມື້ນີ້ລິງກະເຮັດງານຄືເກົ່າຫັ້ນລະທຸກຄົນ ຫຼັງຈາກທີ່ຢຸດພັກໄປມື້ໜຶ່ງເນາະຈ້າ ກະເລີ່ມງານໃໝ່. ແຕ່ວ່າໄຄແນ່ຢູ່ຊຸເຈົ້າເອີຍ ມື້ນີ້ນະຝົນບໍ່ຕົກ ແຕ່ກະທຳທ່າຊິຕົກຢູ່ໄດ໋ ມືດຟ້າມືດຝົນມາຢູ່ ແຕ່ກະບໍ່ເປັນຫຍັງເນາະຈ້າ ເພາະວ່າຢອດນ້ຳກົດມາແລ້ວລຽບຮ້ອຍ. ມື້ນີ້ລົງແຕ່ຫົວຄ່ຳພຸ້ນເດ້ຊຸເຈົ້າເອີຍ ຕີ 4 ຕີ 5 ລິງໄປຢອດແລ້ວແຫຼະ. ແລະເວລາໃນຂະນະນີ້ກະປະມານ 7 ໂມງ ລົງມາແຕ່ຢອດນ້ຳກົດກະຄ້າງຮວດເຂົ້າໜຶ້ງເຂົ້າໜຶ້ງນ້ຳຄືເກົ່າ. ວຽກເຮົາມັນກະມີແຕ່ຊ່ຳນີ້ແຫຼະເນາະທຸກຄົນ. ສັງເກດເບິ່ງມື້ນີ້ບັກກ້ວຍຂອງລິງນີ້ສຸກແລ້ວເດ້ຊຸເຈົ້າເອີຍ ຫຼັງຈາກທີ່ຈອບມັນຫຼາຍມື້ຫຼາຍເວັນເນາະຈ້າ. ມື້ນີ້ກະຄືເລີ່ມເຫຼືອງແລ້ວຊຸເຈົ້າ ແຕ່ວ່າບໍ່ຄ່ອຍແຊບປານໃດ ກະແນວມັນໃກ້ກ້ວຍປ່າຫັ້ນນະຊຸເຈົ້າເອີຍ ມັນມີໃນ. ຕອນແລກຕັ້ງໃຈວ່າມັນສຸກແລ້ວຊິປະໃຫ້ມັນງ່ອມແລ້ວຊິເຮັດເຂົ້າຕົ້ມມັດ. ຕອນນີ້ຄືຊິໄດ້ລົ້ມເລີກແລ້ວແຫຼະ ເພາະວ່າໃນມັນໃຫຍ່ ເພາະວ່າເຄີຍໃສ່ແລ້ວເດ້ ໝາກກ້ວຍໃນໃຫຍ່ເຮັດເຂົ້າຕົ້ມມັດ. ກັດໄປກຳລັງແຊບໆຊຸເຈົ້າເອີຍ ຖືກໃນໝາກກ້ວຍມັນລະເບີດອາລົມ. ດຽວມື້ໜ້າມື້ໃນຖ້າລິງໝັ່ນນະ ລິງຈະຊິຊື້ຢູ່ຕະຫຼາດມາເຮັດ ເຮັດໄວ້ພໍໄດ້ກິນຫັ້ນນະ ຍາມໄປຢອດນ້ຳກົດຕອນເຊົ້າຫັ້ນນະ. ໄປແຕ່ເຊົ້າແຕ່ຊ້ຽວ ລາງເທື່ອມັນນານແລ້ວເນາະທຸກຄົນ ມັນກະຫິວ. ແຕ່ວ່າຊ່ວງນີ້ບໍ່ທັນໄດ້ໝັ່ນປານໃດຊຸເຈົ້າເອີຍ ແປະໂປ້ໄວ້ກ່ອນ. ພ້ອມທຸກຢ່າງແລ້ວເນາະ ໃບຕອງກະມີ ເຂົ້າກະມີ ແຕ່ວ່າຄົນນະບໍ່ທັນໄດ້ພ້ອມປານໃດ. ແນວວ່າເຮັດເຂົ້າຕົ້ມຫັ້ນເນາະຊຸເຈົ້າ ມັນຕ້ອງມີຜູ້ຊ່ອຍ ແລະຜູ້ຊ່ອຍຂອງລິງກະເຮັດບໍ່ເປັນຄືກັນ. ຄັນແມ່ນວຽກອື່ນນະໄດ້ຢູ່ຊຸເຈົ້າ ແບບນີ້ນະໄດ້ຢູ່ ຫາຟືນເລື່ອຍຟືນຜ່າຟືນຈັ່ງຊີ້ກະພໍໄດ້ຢູ່ຫັ້ນນະ. ແຕ່ວ່າຊິໃຫ້ເຂົາມານັ່ງຫໍ່ເຂົ້າຕົ້ມນຳນີ້ ເຂົາກະບໍ່ໄຫວຄືກັນ. ເອົາເປັນວ່າຄັນມີເວລາວ່າງໆກະຈັ່ງມາເຮັດເນາະ ຄັນບໍ່ມີເລີຍກະຊື້ເພິ່ນກິນຊະ ມັນງ່າຍດີ. ສະຫຼຸບແລ້ວຄລິບນີ້ກະມາຈົບທີ່ເຂົ້າຕົ້ມຊຸເຈົ້າເອີຍ.